ນນີ້ທຸກຄົນຮູ້ບໍ່ວ່າພວກເຮົາທັງສອງຄົນຢູ່ທີ່ຈຸດໃດຂອງເມືອງວັງວຽງ? ນັ້ນກໍຄືຂົວແດງນັ້ນເອງ. ເຢ້ ແມ່ນແລ້ວ. ຂົວນີ້ເປັນຂົວອູ່ທີ່ວ່າມີເອກະລັກ ໂດຍສະເພາະແມ່ນສີສັນຂອງຂົວນີ້ຫັ້ນເນາະ ງົດງາມ ເໝາະແກ່ການຖ່າຍຮູບ. ທຸກຄົນມາທ່ຽວທີ່ນີ້ບໍ່ພາດທີ່ຈະຖ່າຍຮູບກັບຂົວແຫ່ງນີ້ເນາະ. ແລ້ວບີກໍໄດ້ຖ່າຍຮູບເປັນທີ່ຮຽບຮ້ອຍແລ້ວ. ຮອດ 100 ຮູບບໍ່ນີ້? ໂອ້ຍ ຢາກຕ້ອງໄດ້ຖາມນີ້ ນາງຟ້າເຮົາ ໄດ້ເພາະວ່ານາງຟ້າເປັນຄົນຖ່າຍໃຫ້ ເປັນມືກ້ອງໃຫ້ເພິ່ນໃຫ້ມື້ນີ້. ບັນຍາກາດອ້ອມຮອບຂອງຂົວນີ້ເປັນຈັ່ງໃດບີ? ບັນຍາກາດອ້ອມຮອບຄືວ່າສວຍງາມຫຼາຍເນາະ ເຫັນພູຜາປ່າໄມ້ ເຫັນແມ່ນ້ຳຊອງສຸດສາຍຕາເລີຍ ແລະບັນຍາກາດຂ້າງໃນກໍເຢັນດີອີກ ເຢັນສະບາຍເລີຍທຸກຄົນ. ແຕ່ວ່າຕອນນີ້ດຽວບີຈະພາທຸກຄົນໄປຊົມບັນຍາກາດແຄມນ້ຳຊອງເນາະ ຫຼືວ່າໃນຕົວເມືອງວັງວຽງເອງ. ຕິດຕາມພວກເຮົາກັນເລີຍ ພວກເຮົາສອງຄົນຈະປັ່ນລົດຖີບອອກກຳລັງກາຍໄປເລີຍ ໄປ. Purchase your tracks today. ແລະທ່ານຜູ້ຊົມ, ຈຸດນີ້ກໍເປັນຈຸດຈຸດໜຶ່ງທີ່ພວກເຮົາທັງສອງຄົນຢາກແນະນຳເລີຍວ່າ ຖ້າຜູ້ໃດມີໂອກາດມາທ່ຽວວັງວຽງເນາະ ຕ້ອງການໄດ້ຮັບຄວາມຮູ້ສຶກແບບພັກຜ່ອນສະບາຍໆ ໄດ້ມາທີ່ນີ້ເລີຍເນາະ ແຄມນ້ຳຊອງ. ເປັນຫຍັງມິໂມຈຶ່ງພາມາບີແຄມນ້ຳຊອງຊີ້ ເປັນຄືວ່າສະບາຍພັກຜ່ອນ? ເວລາບີມານີ້ ບີຮູ້ສຶກຜ່ອນຄາຍບໍ່ ເວລາໄດ້ຟັງເພງມ່ວນໆ ແລ້ວກໍນັ່ງຊົມບັນຍາກາດຄົນພາຍເຮືອກາຍັກ ແລ້ວກໍຄົນຂີ່ເຮືອຫາງຍາວຕາມແຄມນ້ຳຊອງ ແລ້ວບັນຍາກາດຄືເຮົາສຳຜັດກັບແມ່ນ້ຳຊອງ ເຢັນສະບາຍໆເລີຍ. ດຽວບີກັບມິໂມຂໍນັ່ງຊົມບັນຍາກາດກັນກ່ອນໃຫ້ເຕັມອີ່ມລະ ໄປເຈີກັນໃນການຊົມຕົວເມືອງວັງວຽງເລີຍ. ດຽວຕໍ່ໄປພວກເຮົາພາໄປຂີ່ລົດຊົມຕົວເມືອງວັງວຽງກັນເນາະ. ແມ່ນແລ້ວ ແມ່ນແລ້ວ ແລ້ວໄປເຈີກັນເລີຍຢູ່ທາງໃນ. Purchase your tracks today. ແທ້ໆ ມາແລ້ວ ຕະຫຼາດກາງຄືນເມືອງວັງວຽງ ຫຼື ວັງວຽງ Walking Street ເນາະ. ດຽວນຳພວກເຮົາສອງຄົນເຂົ້າໄປເບິ່ງທາງດ້ານໃນກັນເລີຍ. ໄປ. Purchase your tracks today. Purchase your tracks today. ສະບາຍດີ ສະບາຍດີຕອນເຊົ້າທຸກຄົນເນາະ ສະບາຍດີເຊົ້າມື້ໃໝ່ເນາະ ແລະກ່ອນທີ່ພວກເຮົາສອງຄົນຈະໄປຫຼິ້ນກິດຈະກຳຫຍັງ ພວກເຮົາກໍຄືມາເຕີມພະລັງກັນກ່ອນ ກໍຄື ຂອງບີຈະເປັນເຂົ້າປຽກເຂົ້າໝູກອບເນາະ ສ່ວນຂອງມິໂມຈະເປັນເຂົ້າປຸ້ນນ້ຳປາ. ເປັນຕາແຊບບໍ່? ໂດຍ. ມື້ນີ້ຕາມທີ່ໄດ້ສັນຍາກັບບີໄວ້ເນາະ ວ່າມິໂມຈະພາບີໄປຂີ່ເຮືອກາຍັກເນາະ. ໃນທີ່ສຸດກໍໄດ້ຂີ່ແລ້ວ. ວ່າເປັນຈັ່ງໃດ. ບີໂອຈະພາບີໄປໃສແດ່? ກ່ອນອື່ນ ດຽວຫຼັງຈາກກິນເຂົ້າເຊົ້າແລ້ວ ຈະພາບີໄປຖ້ຳປູຄຳກ່ອນ. ອໍ ໂດຍ. ເຊິ່ງກິດຈະກຳຂອງພວກເຮົາໃນມື້ນີ້ຈະທ້າທາຍໜ້າສົນໃຈ ແລະ ຈະໃຊ້ພະລັງງານຫຼາຍໜ້ອຍປານໃດ ໃຫ້ທຸກຄົນຕິດຕາມພວກເຮົາໃນຕອນຕໍ່ໄປກັນເລີຍ. ໂອເຄ ຊັ້ນດຽວເຮົາສອງຄົນຂໍຕົວເຕີມພະລັງກັນກ່ອນ ແລ້ວພວກເຮົາໄປເຈີກັນຢູ່ທີ່ຖ້ຳປູຄຳເດີ. ເອົາລະທຸກຄົນ, ຫຼັງຈາກທີ່ມື້ນີ້ເຮົາເສັດສິ້ນກິດຈະກຳຫຼາຍໆຢ່າງເນາະ ແລະ ຄົງຈະຖືກໃຈບີບໍ່ນ້ອຍສຳລັບກິດຈະກຳພາຍເຮືອໃນມື້ນີ້. ແມ່ນແລ້ວທຸກຄົນ, ຖືກໃຈບີຫຼາຍ. ຕາມຄຳສັນຍາກັບນາງຟ້າຂອງເຮົາເນາະວ່າ ນາງຟ້າຂອງເຮົາຈະພາບີໄປຂີ່ເຮືອກະຍັກ, ໃນທີ່ສຸດບີກໍໄດ້ຂີ່ແລ້ວ. ບີຂໍມາ ບີໂມຈັດໃຫ້ຢູ່ແລ້ວເນາະ. ຫຼັງຈາກທີ່ເຮົາເສຍພະລັງງານມາໝົດມື້ ຮູ້ສຶກວ່າເລີ່ມຫິວເຂົ້າແລ້ວ. ບີຫິວບໍ່? ແມ່ນ ຫິວແລ້ວ ຫິວແລ້ວ. ຈາກທີ່ເບິ່ງອາຫານເທິງໜ້າໂຕະນີ້ເນາະ ເປັນຮ້ານຊີ້ນດາດ. ຊີ້ນດາດມິດຕະພາບ. ຮ້ານຊີ້ນດາດນີ້ ບີຮູ້ບໍ່ວ່າຊາວເມືອງວັງວຽງແນະນຳມາເລີຍໄດ໋ວ່າລົດຊາດແຊບ. ໂອເຄ ຊັ້ນບີກັບມີໂມຂໍຕົວລອງຊີມກັນກ່ອນ. ແລ້ວສຳລັບກິດຈະກຳມື້ອື່ນແມ່ນ ຢ່າຟ້າວ ຢ່າຟ້າວ ປິດເປັນຄວາມລັບກ່ອນ ໃຈເຢັນໆ. ເດີທຸກຄົນ, ສຳລັບກິດຈະກຳມື້ອື່ນຈະທ້າທາຍ ໜ້າສົນໃຈ ມ່ວນມັນຂະໜາດໃດ ຕິດຕາມເຮົາສອງຄົນໄດ້ເລີຍ. ໂອເຄ ເອົາເປັນວ່າເຮົາຂໍພັກພະນັກງານກ່ອນ ແລ້ວໄປເຈີກັນມື້ອື່ນ. ບາຍບາຍ.